ເຮືອກູນ ເອກະລັກໜຶ່ງດຽວໃນລາວຄືໄຊຍະບູລີ. ບຸນຊ່ວງເຮືອປະເພນີທີ່ໄຊຍະບູລີ ແມ່ນບຸນໜຶ່ງທີ່ເປັນເອກະລັກ ແລະ ເປັນບຸນທີ່ຮັກສາໄວ້ເຊິ່ງວັດທະນະທຳອັນດີງາມ ແລະ ມີຊື່ສຽງທີ່ສຸດ, ເພາະເຮືອຈະມີເອກະລັກສະເພາະ ບໍ່ຄືໃຜ, ເປັນເຮືອທີ່ສ້າງດ້ວຍໄມ້ລຳດຽວ, ເອີ້ນວ່າ ເຮືອກູນ. ຫົວເຮືອ ແລະ ຫາງເຮືອເປັນຮູບສັດປະເພດຕ່າງໆ. ແຕ່ລະບ້ານໄດ້ມີການເຕົ້າໂຮມກັນຕັ້ງແຕ່ຕາເວັນຍັງບໍ່ຂຶ້ນ, ເພາະມີພິທີສູດເອົາລຶກເອົາໄຊ ໂດຍໃຫ້ພະສົງພາຍໃນວັດເຮັດພິທີສູດຫົວເຮືອຫາງເຮືອ ສີພາຍ. ຫຼັງຈາກນັ້ນຈຶ່ງພາກັນແຫ່ລົງທ່ານ້ຳ ເພື່ອປະກອບຫົວ ແລະ ຫາງເຮືອຊ່ວງ, ໂດຍມີການຕີກອງເປົ່າແຄນລົງທ່ານ້ຳພ້ອມກັນ ເພື່ອກະກຽມປະດັບປະດາເອໃຫຍ່ ອອງເຮືອເພື່ອເຂົ້າພິທີຊ່ວງໃນຕອນເຊົ້າ. ຕາເວັນຂຶ້ນກໍຈະມີນາງເຮືອມານັ່ງຢູ່ຫົວເຮືອ ເພື່ອເຂົ້າໄປຮ່ວມພິທີຢ່າງເປັນທາງການຕໍ່ໄປ, ເຊິ່ງນັບວ່າໄຊຍະບູລີເປັນແຂວງທີ່ຍັງຄົງຮັກສາເຮືອຊ່ວງທີ່ເປັນເອກະລັກແບບນີ້ໄວ້ໄດ້, ເພາະປັດຈຸບັນນີ້ບັນດາແຂວງພາກກາງພາກໃຕ້ ແມ່ນໄດ້ສູນເສຍເຮືອທີ່ເປັນເອກະລັກແບບລາວເຮົາໃນທ້ອງຖິ່ນໄປເກືອບໝົດແລ້ວ, ຍັງເຫຼືອແຕ່ເຮືອຊ່ວງໃນເມືອງຫຼວງພະບາງ, ເຮືອຊ່ວງແຖບລ່ອງງື່ມ ແລະ ເຮືອຫົງຂອງໄຊຍະບູລີເທົ່ານັ້ນ ທີ່ຍັງຮັກສາໄວ້ເຊິ່ງເອກະລັກປະເພນີນີ້ໄດ້ຢູ່. ເຫຼືອນັ້ນກໍໄດ້ເຮືອສູດຈາກວັດທະນະທຳພາຍນອກເຂົ້າມາກືນກິນຈົນໝົດແລ້ວ, ເຊິ່ງຊອກຫາເຮືອຫົວແງມທີ່ມີໝາກເບັງທີ່ຫົວ ແລະ ທ້າຍເຮືອບໍ່ມີແລ້ວ. ຊາວໄຊຍະບູລີຈົ່ງຮັກສາໝັ້ນມູນມໍລະດົກອັນມີຄ່າແບບນີ້ໄວ້ໃຫ້ລູກຫຼານພວກເຮົາໄດ້ເຫັນຕໍ່ໄປໃຫ້ດົນນານ.